ສະບາຍດີພີ່ນ້ອງ, ຂ້ານ້ອຍມີເລື່ອງດີໆທີ່ພະເຈົ້າປະທານໃຫ້ ແລະ ຢາກມາເອົາສິ່ງດີທີ່ຂ້ານ້ອຍໄດ້ຮັບມາແບ່ງປັນໃຫ້ພີ່ນ້ອງໄດ້ຟັງ. ເນື່ອງຈາກວ່າເປັນວັນແຫ່ງການຂອບພະຄຸນພະເຈົ້າ, ຂ້ານ້ອຍກໍອົດທີ່ຈະມາແບ່ງກັບປະສົບການທີ່ຂ້ານ້ອຍມີກັບພະເຈົ້າຕະຫຼອດ 1 ປີທີ່ຜ່ານມາ. ຂ້ານ້ອຍໄດ້ຕັດສິນໃຈຮັບໃຊ້ພະເຈົ້າ, ເຮັດວຽກການເງິນ ໃນເວລາທີ່ຂ້ານ້ອຍຍັງບໍ່ທັນພ້ອມທີ່ຈະໃຫ້ຂ້ານ້ອຍເຮັດ. ໜຶ່ງມາ ສຸຂະພາບຮ່າງກາຍຂ້ານ້ອຍກໍບໍ່ດີແຕ່ຕົ້ນປີມາ, ແລ້ວກໍສອງມາ ຂ້ານ້ອຍກໍບໍ່ໄດ້ມີຄວາມຮູ້ທີ່ຈະເກັ່ງກ່ຽວກັບເລື່ອງການບັນຊີ, ແຕ່ວ່າກໍຂອບຄຸນພະເຈົ້າ ກໍໄດ້ການໜູນໃຈຈາກອາຈານ ແລ້ວກໍຄະນະກຳມະການ, ໂດຍສະເພາະແມ່ນສຸກ ແລ້ວກໍອ້າຍຍຸງ ທີ່ເພິ່ນໃຫ້ຄວາມໝັ້ນໃຈວ່າຂ້ານ້ອຍສາມາດເຮັດໄດ້, ຂະເຈົ້າຈະບໍ່ປະ, ຂະເຈົ້າຈະຢູ່ກັບຂ້ານ້ອຍສະເໝີໄປ. ແລ້ວກໍໄດ້ການໜູນໃຈຈາກສຸກຫຼາຍຢ່າງ ທີ່ວ່າການຮັບໃຊ້ພະເຈົ້າ, ພະເຈົ້າຊິບໍ່ຫຼົງລືມ, ພະເຈົ້າຈະປະທານສິ່ງດີໃຫ້ເຮົາຢູ່ຕະຫຼອດເວລາ, ຂໍໃຫ້ເຮົາມີໃຈ, ພະເຈົ້າກໍຈະມີທາງ. ຂ້ານ້ອຍກໍຕັດສິນໃຈທີ່ຈະມາຮັບໃຊ້ພະເຈົ້າຕັ້ງຕົ້ນປີມາ. ເທົ່ານັ້ນຍັງບໍ່ພໍ, ສຸຂະພາບຮ່າງກາຍບໍ່ດີ, ແລ້ວກໍຍັງມີພາລະອີກຫຼາຍຢ່າງຢູ່ໃນບ້ານໃນເຮືອນ, ໄດ້ຊ່ອຍລູກເຕົ້າທີ່ຈະເບິ່ງແຍງລູກຫຼານ, ນັ້ນກໍເປັນການຍາດເວລາໃຫ້ຂ້ານ້ອຍຫຼາຍທີ່ສຸດ. ຂ້ານ້ອຍກໍອະທິຖານຕໍ່ພະເຈົ້າຢູ່ຕະຫຼອດເວລາວ່າ ພະເຈົ້າຈະມີທາງ ແລະ ແປງທາງໃຫ້ຂ້ານ້ອຍເດີນໄປໄດ້ໃນການຮັບໃຊ້ຂອງພະເຈົ້າ. ຂ້ານ້ອຍກໍມີບັນຫາເລື່ອງສຸຂະພາບ ເປັນເລືອດສູງໜ້ອຍໜຶ່ງ, ກໍໄປຫາດັອກເຕີ, ແຕ່ຂ້ານ້ອຍກໍຍັງບໍ່ໄດ້ລົດລະທີ່ຈະຍອມຈຳນົນວ່າເຮັດບໍ່ໄດ້ໃນວຽກງານບັນຊີນີ້. ຂ້ານ້ອຍກໍຕັດສິນໃຈມາຕະຫຼອດເວລາຈົນເຖິງ 9 ເດືອນເຕັມ 10 ເດືອນ. ແລ້ວຂ້ານ້ອຍກໍຮູ້ສຶກວ່າຮ່າງກາຍມັນກໍອ່ອນເພຍຫຼາຍ, ແລ້ວກໍພາຍຫຼັງຂ້ານ້ອຍໄປຫາດັອກເຕີຄັ້ງສຸດທ້າຍ, ດັອກເຕີກໍແນະນຳວ່າໃຫ້ເຈົ້າອອກບ້ານ ໄປລົມຜູ້ຄົນຕ່າງໆນານາ. ຂ້ານ້ອຍກໍຕັດສິນໃຈ, ອາຍຸແກ່ສ່ຳນີ້ແລ້ວຊິໄປເຮັດຫຍັງໄດ້? ຂ້ານ້ອຍກໍເລີຍຕັດສິນໃຈວ່າ ໂອ້ ໃນພະເຈົ້າເປັນໄປໄດ້ທຸກຢ່າງ. ຂ້ານ້ອຍຕັດສິນໃຈໄປສະໝັກເຮັດການ, ວ່າຖ້າເຮັດໄດ້ຂ້ານ້ອຍກໍຈະເຮັດ. ກໍຂອບຄຸນພະເຈົ້າທີ່ພະອົງຈັດຕຽມບ່ອນທີ່ຖືກໃຈ ໄປບ່ອນຕະຫຼາດ Resco Nissan. ຢູ່ໃນທີ່ນັ້ນກໍໃນເວລາດຽວກັນ ຂ້ານ້ອຍກໍໄປສຳພາດ, ເຂົາເຈົ້າກໍບອກວ່າ ເຈົ້າເຊື່ອພະເຈົ້າແບບໃດ? ຫຼັງຈາກເຊື່ອພະເຈົ້າແລ້ວ ເຈົ້າມີຄວາມສຳພັນກັບພະເຈົ້າແບບໃດ? ຫຼັງຈາກເຈົ້າມີຄວາມສຳພັນກັບພະເຈົ້າແລ້ວ ເຈົ້າຍັງເຊື່ອອີກບໍ່ວ່າເຈົ້າເປັນຄົນອັນແບບໃດໃນສາຍຕາຂອງພະເຈົ້າ? ເຂົາເຈົ້າສຳພາດຂ້ານ້ອຍເໝືອນກັບວ່າຂ້ານ້ອຍຢູ່ໃນໂບດ, ເໝືອນກັບຂ້ານ້ອຍຮຽນພະຄຳພີຢູ່ກັບພວກພີ່ນ້ອງ ແລະ ອາຈານ. ຂ້ານ້ອຍກໍຂອບຄຸນພະເຈົ້າທີ່ຂ້ານ້ອຍກໍໄດ້ເປັນພະຍານໃຫ້ກັບຜູ້ຄົນຢູ່ໃນທີ່ນັ້ນ ກ່ຽວກັບພະເຢຊູຂອງພວກເຮົາ ວ່າພະອົງຊົງເປັນພະເຈົ້າຜູ້ມາໄຖ່ບາບມະນຸດສະໂລກ, ໂດຍພະໂລຫິດພະອົງນັ້ນ ພວກເຮົາທຸກຄົນໄດ້ຮັບການຊ່ອຍກູ້. ພະຄຳທີ່ຂ້ານ້ອຍຍຶດໝັ້ນຢູ່ຕະຫຼອດເວລາ ທີ່ຂ້ານ້ອຍດຳເນີນກັບພະເຈົ້າມາໃນໄລຍະ 1 ປີທີ່ຜ່ານມາ ມາຮອດມື້ນີ້ ແລະ ຈຶ່ງໄດ້ສິ່ງດີທີ່ພະເຈົ້າປະທານໃຫ້ ຄືວຽກເຮັດງານທຳ ເປັນບ່ອນທີ່ຂ້ານ້ອຍມັກທີ່ສຸດເລີຍ. ຂ້ານ້ອຍກໍຂໍແບ່ງປັນໃຫ້ພີ່ນ້ອງວ່າເດີນຕິດຕາມພະເຈົ້າ ເຮົາຈະບໍ່ຂາດສິ່ງດີ. ຂ້ານ້ອຍກໍຂອບຄຸນພະເຈົ້າ, ຂອບຄຸນພີ່ນ້ອງ, ຂອບຄຸນໃນການຊ່ອຍເຫຼືອຂອງທີມງານທີ່ຂ້ານ້ອຍໄດ້ຮັບໃຊ້ຢູ່ໃນໂບດວິຫານ ຄືອ້າຍຍຸງ ແລ້ວກໍສຸກ ແລ້ວກໍຄະນະກຳມະການທຸກຄົນ ໃຫ້ກຳລັງໃຈຂ້ານ້ອຍສະເໝີມາ. ຂອບຄຸນພະເຈົ້າ, ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນ.